ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມຂ່າວກິລາ. ທຳອິດເລີ່ມທີ່ບັນຍາກາດພິທີປິດຂະບວນການແຂ່ງຂັນກິລາອ້ອມຂ້າງກະຊວງປ້ອງກັນປະເທດ ເພື່ອຄຳນັບຕ້ອນສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 71 ປີ. ພິທີປິດການແຂ່ງຂັນໃນຄັ້ງນີ້ ຈັດຂຶ້ນທີ່ສະໜາມກິລາກອງທັບຫຼັກ 5 ໃນວັນທີ 17 ມັງກອນຜ່ານມາ. ໃຫ້ກຽດເຂົ້າຮ່ວມມີທ່ານ ພົນໂທ ສຸວອນ ເລືອງບຸນມີ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີນາຍ ແລະ ພົນທະຫານ ພ້ອມດ້ວຍນັກກິລາອ້ອມຂ້າງກະຊວງປ້ອງກັນປະເທດເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ຂະບວນການແຂ່ງຂັນໃນຄັ້ງນີ້ປະກອບມີກິລາມວນຊົນ ແລະ ກິລາການທະຫານ, ໂດຍກິລາມວນຊົນມີສາມປະເພດຄື ກິລາບານເຕະຊາຍມີ 14 ທີມ, ບານສົ່ງໃນຮົ່ມຍິງມີແປດທີມ, ບານສົ່ງໃນຮົ່ມຊາຍມີ 17 ທີມ, ກະຕໍ້ຊາຍ 13 ທີມ ແລະ ເປຕັງຄູ່ປະສົມ 20 ທີມ. ສ່ວນກິລາການທະຫານມີສອງປະເພດ, ກິລານັກຮົບແຂງແຮງ ແລະ ມ້າງປະກອບອາວຸດ ປະເພດບຸກຄົນ ແລະ ປະເພດລວມໝູ່ ມີແປດກົມກອງອ້ອມຂ້າງກະຊວງເຂົ້າຮ່ວມ. ຜ່ານການແຂ່ງຂັນຊະນະເລີດກິລາບານເຕະຊາຍ ແມ່ນກອງພັນໃຫຍ່ 941, ທີສອງ ກົມ 213, ທີສາມ ຫ້ອງການກະຊວງປ້ອງກັນປະເທດ. ກິລາບານສົ່ງຍິງ ຊະນະເລີດ ກົມວິທະຍາສາດປະຫວັດສາດການທະຫານ, ທີສອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ທີສາມ ກົມໃຫຍ່ເສນາທິການກອງທັບ. ບານສົ່ງຊາຍ ທີໜຶ່ງ ຫ້ອງການກະຊວງປ້ອງກັນປະເທດ, ທີສອງ ກົມໃຫຍ່ເສນາທິການກອງທັບ, ທີສາມ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ກິລາກະຕໍ້ຊະນະເລີດ ກົມໃຫຍ່ເຕັກນິກກອງທັບ, ທີສອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ທີສາມ ເລົ້າລົບເຄມີສາດ. ກິລາເປຕັງ ທີໜຶ່ງ ກອງພັນໃຫຍ່ 641, ທີສອງ ຫ້ອງວ່າການກະຊວງປ້ອງກັນປະເທດ, ທີສາມ ກອງບັນຊາການທະຫານນະຄອນຫຼວງ. ກິລາການທະຫານນັກຮົບແຂງແຮງ ປະເພດລວມໝູ່ ຊະນະເລີດ ວິທະຍາຄານກົມມະດຳ, ທີສອງ ກອງພັນໃຫຍ່ 941, ທີສາມ ກອງພັນໃຫຍ່ 11. ປະເພດມ້າງປະກອບອາວຸດ ທີໜຶ່ງ ກອງພັນໃຫຍ່ 941, ທີສອງ ເສນາທິການກອງທັບ ແລະ ທີສາມ ວິທະຍາຄານເຕັກນິກກອງທັບ. ການແຂ່ງຂັນຄັ້ງນີ້ເລີ່ມມາແຕ່ຕົ້ນເດືອນມັງກອນ 2020 ຈັດຂຶ້ນເພື່ອເປັນການສ້າງຂະບວນການຕ້ອນຮັບສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ ຄົບຮອບ 71 ປີ ທີ່ໃກ້ຈະມາເຖິງນີ້, ພ້ອມທັງເປັນການສ້າງຂະບວນການກິລາກາຍະກຳຂອງກອງທັບໃນເຂດສູນກາງ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ, ສ້າງເງື່ອນໄຂໃຫ້ນັກກິລາການທະຫານ ແລະ ກິລາມວນຊົນຂອງກົມກອງຕ່າງໆ ມີໂອກາດພົບປະແຂ່ງຂັນ, ສ້າງຄວາມສາມັກຄີ, ແລກປ່ຽນບົດຮຽນເຊິ່ງກັນແລະກັນ, ທັງເປັນການຄັດເລືອກເອົານັກກິລາເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ ໃນວັນທີ 22 ມີນາ ຫາວັນທີ 1 ເມສາ. ກະຊວງປ້ອງກັນປະເທດ ເປັນກຽດເຂົ້າຮ່ວມກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດທຸກທ່ານ, ທ່ານ ອີ ທາຊາຍ ກໍເປັນ ພົນຈັດຕະວາ ພັນແສງ ບຸນພັນ ຂໍຮຽນເຊີນ. ທ່ານສາມາດຕິດຕາມຊົມຂ່າວກິລາຜ່ານທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ຊ່ອງ 3, ຂ່າວພາກເຊົ້າ 6 ໂມງ 45 ຫາ 7 ໂມງ, ຂ່າວພາກທ່ຽງ 12 ໂມງ 20 ຫາ 12 ໂມງ 30 ແລະ ຂ່າວພາກຄ່ຳ 19 ໂມງ 25 ຫາ 19 ໂມງ 35 ຫຼື ຈະຮັບຊົມຍ້ອນຫຼັງໄດ້ຜ່ານຊ່ອງທາງເຟສບຸກ ຂ່າວກິລາ ລາວ National TV ຫຼື ຈະຮັບຊົມທາງຢູທູບ ລາວ National TV Sport News ແລະ ໄດ້ທີ່ເວັບໄຊ www.laonationaltvsport.org. ຢ່າລືມກົດໄລ ກົດແຊ ແລະ ເປັນກຳລັງໃຈໃຫ້ກັບທີມຂ່າວກິລາພວກເຮົາແດ່ເດີ້. ບາຍບາຍ.